ນ້ຳຫຍັງ ໂອ້ ເຊຍຫຍຸ້ເນາະ ນີ້ມາກ່ອນເອ ເຂົ້າເຊຍ ໄກ່ລາດປັ້ນເຮົາ ໄກ່ລ້ຽງເອົາ ເຮົາລ້ຽງເອົາ ໂຕໜຶ່ງ 120,000 ນະ ໂຕໜຶ່ງ 120,000 ເອົາບໍ່? ຂາຍເທົ່າໃດ? 10,000 ເອົາ 10,000 ບາດ ເອົາ 10,000 ເລີຍ ເອົາ 10,000 ເອົາ 20,000 10,000 ເອົາບໍ່? ໄດ້ນະ ເຈົ້າຈະເອົາແລ້ວເຈົ້າຈຳເອົາເງິນໃຫ້ເຈົ້າ ເອົາເຈົ້າຈ່າຍເງິນແລ້ວຈະເອົາມາໃຫ້ຂ້ອຍໄວ້ເຮືອນ ມື້ໜ້າເຈົ້າຊິໄປຍາມໃດເຈົ້າເອົາໄດ້. ຕົວໃດແຊບ ຕົວນ້ອຍຫຼືຕົວໃຫຍ່ແຊບ? ນ້ອຍໆ ຈຸມມະຈະຂໍໂທດທີເນາະ. ເອົາຫຍັງເດ້ສາວ? ເອົາ 4 ໂລ ຫຼຸດໃຫ້ແດ່ດູ. ໂລ 5,000 ໜຶ່ງນະ ເອົາ. ຍັງ. ໄປອ່ະ ອອກມາກິນນຳທາງ ໃຫຍ່ປານໃດ ແມ່ມັນໃຫຍ່. ເອົາແມ່ໄປເປັນຢາເດີ ແຊບ ເປັນໂຕເລີຍ ປີ້ງເປັນໂຕເລີຍ. ເອົາເລີຍ ໂຕໃດ ປາເດີ. ແປະໂລເທົ່າໃດ? ແປະໂຕນັ້ນ 50 ໂຕນີ້ 40. ອັນໃດກໍ 5 ເດ້ ຖ້າແມ່ນຕົວທີ່ຊື້ມາຊື້ເລີຍ. ໂອ້ຍ ເຮັດຂອງແທ້ໄດ້ເນາະ ໝໍ້ຊິເຊີ. ຂອບໃຈຫຼາຍເດີ ທ່ານລູກຄ້າ ລູກຄ້າ ຂອບຄຸນທີ່ໃຫ້ບໍລິການ ຂໍໃຫ້ສຸຂະພາບແຂງແຮງເນາະ ລູກຄ້າ ລູກຄ້າທ່ານໃດທີ່ຜ່ານໄປຜ່ານມາ ໄດ້ຍິນລູກຄ້າ ຂໍມາເຊີນດີໆຈາກລູກຄ້າເນາະ ບໍ່ໄດ້ມາຈັດກັນຕະຫຼອດເນາະ ແຕ່ກ່ອນນີ້ກໍມີການຢູ່ ແຕ່ວ່າຄືນີ້ເນາະ ສິນຄ້າຕົກຕະຫຼອດເນາະ ຂໍໃຊ້ເວລາເນາະ. ລູກຄ້າທ່ານໃດທີ່ເບິ່ງໄດ້ ສະແດງໃຫ້ລູກຄ້າທຽບກັນວ່າຊື້ຊຸດນີ້ເນາະ ສິນຄ້າຕົກຕະຫຼອດເນາະ. ໄປຢູ່ 3 ປີແລ້ວ. ປີນີ້ກິນຈຽວແລ້ວບໍ່? ມື້ເລີກິນລິ້ນ ມື້ເລີມາກິນລິ້ນ. ຂາຍດີ ຂາຍດີທີ່ສຸດເລີຍຕົງນີ້ ຂາຍໃນລາຄາຖືກ ລາຄາສົ່ງຄືກັນເນາະ. ສະໝຸນໄພ 12 ຊະນິດເນາະ ດົມແລ້ວຂັນເຂີນ ສະດວກສະບາຍເລີຍເນາະ. ສ່ວນອາກາດຮ້ອນໆ ອົບອ້າວກໍຊ່ວຍແກ້ວິນແກ້ວຽນໄດ້ເປັນຢ່າງດີເນາະ. ມາທົດລອງດົມຟຣີເບິ່ງກ່ອນເນາະ ຖືກໃຈຈຶ່ງຊື້ ບໍ່ຖືກໃຈບໍ່ເປັນຫຍັງເນາະ. ຫຼືວ່າແມ່ຄ້າຊາວຂາຍທີ່ມີຫ້າງຮ້ານຢູ່ບ້ານຢູ່ເຮືອນ ຢ່າລືມ ຢາດົມເຮົາກໍມີຂາຍແບບຍົກແພັກໃຫຍ່ແບບນີ້ເນາະ. ມື້ນີ້ຈັດໃຫ້ເລີຍເນາະ ເຖິງ 30 ແພັກນຳກັນເນາະ. ແມ່ຄ້າແມ່ຂາຍທ່ານໃດທີ່ຢາກຈະຊື້ໄປຂາຍຢູ່ຫ້າງຮ້ານບ້ານເຮືອນເນາະ ສາມາດມາຊື້ນຳເຮົາໄດ້ໃນລາຄາຖືກລາຄາສົ່ງເນາະ. ຊື້ກ່ອງດຽວກໍໄດ້ລາຄາສົ່ງລູກຄ້າ ຊື້ໜຶ່ງແພັກແຮງໄດ້ລາຄາຖືກເນາະ. ຫຼືວ່າຈະເປັນສະບູກຳຈັດຄາບ ມື້ນີ້ສຸດແລ້ວນີ້ບໍ່ພໍຂາຍເນາະ ຂໍໂທດຂໍອະໄພເນາະ. ແຕ່ວ່າຊຸດນີ້ເຮົາກໍຈັດໜັກໃຫ້ເລີຍເນາະ 300 ກ້ອນກັນເລີຍເນາະ. ສະບູກຳຈັດຄາບເຮັດໃຫ້ວຽກບ້ານວຽກເຮືອນຂອງແມ່ຍ່າແມ່ຍິງກາຍເປັນເລື່ອງງ່າຍກັນເລີຍເນາະ. ບໍ່ວ່າຈະເປັນຂັດຖ້ວຍຂັດໝໍ້ເນາະ ຂັດແລ້ວຂາວວິ້ງໆແບບນີ້ເນາະ ປະຢັດເວລາຫຼາຍກວ່າໃຊ້ສະໄລເຖິງຫ້າເທົ່າເລີຍລູກຄ້າ. ຈັກໜ້ອຍເຮົາຈະມີການຂັດໂຊພ້ອມເນາະ ໃຊ້ຂັດໝໍ້ກໍໄດ້ ຫຼືວ່າຈະເປັນຄໍເສື້ອຂາວຂອງເດັກນ້ອຍນັກຮຽນເນາະ ເສື້ອທີ່ມັນດ່າງເປັນຈຸດເນາະ ເສື້ອຂາວຫຼືເສື້ອສີເນາະ ກໍສາມາດໃຊ້ສະບູຕົວນີ້ຊັກໄດ້ເນາະ. ໃຊ້ຊັກແລ້ວສີບໍ່ຊີດເດີລູກຄ້າ ອອກສະເພາະຄາບເປື້ອນເນາະ. ຂັດໝໍ້ກໍໄດ້ເນາະ ຂັດຜະລິດຕະພັນເຄື່ອງໃຊ້ໃນຄົວເຮືອນເນາະ. ບໍ່ວ່າຈະເປັນຕິກນ້ຳເນາະ ກາຕິກນ້ຳທີ່ເປັນສີຂາວເນາະ ຕັ້ງໄວ້ໃກ້ເຕົາໄຟເນາະ ກວນລົມຈົນກາຍເປັນສີດຳເນາະ ເອົາຕົວນີ້ໄປຄາໄວ້ຈັກ 5 ນາທີເນາະ ແລ້ວກໍມາຂັດດ້ວຍຝອຍຟອງ ຫຼືວ່າບົວລົດເນາະ ບົວລົດເນາະ ແປັບດຽວເນາະ ຂາວວິ້ງໆເລີຍເນາະ. ລູກຄ້າທ່ານໃດສົນໃຈເນາະ ແວະເຂົ້າມາສອບຖາມ ແວະເຂົ້າມາທົດລອງໃຊ້ທົດລອງທາຢານວດ ຫຼືວ່າເຂົ້າມາທົດລອງດົມເນາະ ສຳລັບສະເປດັບອາກາດຂອງເຮົາເນາະ. ຊື້ຢາວິຕາມິນໃຫ້ຜູ້ເຖົ້າຢູ່ໃສ? ເດີ ຊິຢູ່ຮ້ານພຸ້ນເນາະ ໄປຢ້ຽມພຸ້ນ ເພື່ອຂາຍຕະຫຼອດ. ຈະເລາະ ໄປເງິນຊະ. ເຂົາມີເຕົ້າເມືອບຶກໜຶ່ງນະ. ອຸ້ຍ ແມ່ ມາແມ່. ຊື້ໄປເລີຍຈ້າ. ແມ່ເອົາເລີຍລູກ. ໄດ້ໄປເລີຍ. ອັນນີ້ເພິ່ນກໍເອົາ ເອົາໄປຮ້ານໝໍກໍໄດ້ໄປເລີຍ. ປາ ຂ້ອຍຈະແດງມາມາກ ກໍຈະກວດ ກວດໝົດ. 6,050 ຕິດ ຄືໄດ້ໄປກວດເນາະ ໄດ້ຖາມສູດກໍໄດ້. ໂອ້ ຍອມເລີຍ ບໍ່ໄດ້ເຄີຍໄດ້ຫຼາຍປານນັ້ນ ຊື້ຫຼາຍປານນັ້ນ. ເວທອດຖືນ້ອງ 50 ບາດ ມັດໄປກວດ 120,000 ມັດຂອງລູກ ເຫັນນ້ອຍ ເຫັນນ້ອຍດີ. ແລ້ວນີ້ເປັນອັນນັ້ນໝົດເລີຍ ລອງເບິ່ງກໍໄດ້ ໄປກວດເນາະ. ມີຕົວຈືດມາແລ້ວບໍ່? ບໍ່ມີແລ້ວ ບໍ່ໄດ້ຂາຍເລີຍ. ເອົາມາເຮີ້ແມ່ ຈຸວີຈາໃຫ້ເພີ 2 ໂລໄປເລີຍແມ່.